ສະບາຍດີທ່ານຜູ້ຊົມເນາະ. ປາດໂທ້ພີ່ນ້ອງ ເປີດຄລິບມາກໍພົບກັບໜ້າຕ່າງແບບນີ້. ທຸກຄົນລອງເດົາເບິ່ງວ່າແມ່ນລົດຂອງໃຜ. ນີ້ພີ່ນ້ອງເອີຍເນາະ ບໍ່ໜ້າເຊື່ອວ່າຈະມີລົດຄັນນີ້ມາຈອດຢູ່ທີ່ເດີ່ນໝູ່ບ້ານເຜົ່າຕ້ອງເຫຼືອງ ພີ່ນ້ອງເອີຍເນາະ. ຕອນນີ້ຫຼາຍຄົນກະອາດຈະຮູ້ ຫຼາຍຄົນກະອາດຈະຍັງບໍ່ຮູ້. ເປັນລົດທີ່ບ່າວບຸນນຳໄດ້ລໍຄອຍມານານແສນນານ ຢາກໃຫ້ມາຈອດຢູ່ທີ່ນີ້ເນາະ ແລະໃນທີ່ສຸດກໍມາຮອດ ພີ່ນ້ອງເອີຍ. ເລກງາມເນາະ ກສ 8877 ເນາະ. ນີ້ພີ່ນ້ອງເອີຍ ຫຼາຍຄົນກໍອາດຈະເຫັນ ຫຼາຍຄົນກໍອາດຈະຮູ້. ນີ້ຊີ້ແຫຼະພີ່ນ້ອງ ດີແມັກເນາະ 4x4 ພີ່ນ້ອງເອີຍ. ໂທ້ ບໍ່ຄິດບໍ່ຝັນພີ່ນ້ອງ ວ່າຈະມາຮອດມື້ນີ້ ຮອດທີ່ມື້. ໂອ້ ອັນນີ້ມີຄວາມໝາຍວ່າສູ້ເດ້ພີ່ນ້ອງເອີຍເນາະ. ເປັນຕາຊື້ມາຕິດ ໂອ້ ອັນນີ້ນະ ສູ້ເດີເນາະ ສູ້ໆ ໂອເຄບໍ່? ແມ່ນແຫຼະ ສູ້ໆ ໜ້າຈະເປັນແບບນີ້ແຫຼະເນາະ. ນີ້ ພີ່ນ້ອງ ຄອມເມັນກັນເຂົ້າມາພີ່ນ້ອງເອີຍ ວ່າແມ່ນລົດຜູ້ໃດເນາະ. ນີ້ ພີ່ນ້ອງເອີຍ ບໍ່ໜ້າເຊື່ອຈີສຳຜັດ ໄດ້ມາສຳຜັດ. ນີ້ ເພິ່ນກະບີບໃສ່ນີ້ຕະຫຼອດເດ້ເນາະ ຈົນເຫຼືອມພີ່ນ້ອງເອີຍເນາະ. ນີ້ຄືປະຕູລົດຂອງຜູ້ໃດ ພີ່ນ້ອງຄອມເມັນມາ ພີ່ນ້ອງເອີຍ. ແລ້ວກໍອີກຄັນນີ້ກໍເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໂທ້ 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 ພີ່ນ້ອງ ພຸ້ນ ແນ່ ຄັນນີ້ພີ່ນ້ອງ ປ້າຍຍັງບໍ່ທັນມີເນາະ. ຫຼາຍຄົນກໍອາດຈະຮູ້ວ່າແມ່ນລົດຜູ້ໃດເນາະ. ນີ້ ພີ່ນ້ອງເອີຍ ມື້ນີ້ມາຣີວິວໃຫ້ເບິ່ງເດ້ພີ່ນ້ອງເອີຍ. ຄວາມດີໃຈເນາະ ວ່າ FC ຈະຄອມເມັນຖືກບໍ່ເນາະ. ນີ້ ອັນນີ້ກໍຈະເປັນເຂົ້າຂອງເຄື່ອງໃຊ້ເນາະ ເຂົ້າສານອາຫານແຫ້ງ ໜ້າຈະແມ່ນ ນີ້ພີ່ນ້ອງເອີຍເນາະ. ຄອມເມັນເດີພີ່ນ້ອງເດີ. ນີ້ ມາຈອດນີ້ຈົນໄດ້ພີ່ນ້ອງເອີຍເນາະ. ຄອມເມັນມາພີ່ນ້ອງເອີຍ. ເປັນຄລິບຣີວິວລົດເດ້ພີ່ນ້ອງເອີຍເນາະ. ຄລິບຣີວິວລົດໃຫ້ທຸກຄົນໄດ້ເບິ່ງ. ນີ້ ແລ້ວຄັນນີ້ພີ່ນ້ອງເອີຍເນາະ ປາດໂທ້ ງາມຄືກັນພີ່ນ້ອງເອີຍ. ມນ 5566 ກຳແພງນະຄອນເນາະ. ອັນນັ້ນເປັນສະຫວັນນະເຂດ. ຄັນນີ້ນີ້ເຊື່ອແນ່ວ່າທຸກຄົນອາດຈະຄຸ້ນຕາຄຸ້ນໃຈເນາະ ເພາະວ່າໄປໃສໄປດ້ວຍກັນກັບລົດຂອງບ່າວບຸນນຳ ແລະ ສາວນົກ ພີ່ນ້ອງເອີຍເນາະ. ປາດໂທ້ ແນ່ ມາຈອດນີ້ພໍດີພຽງກັນປາບເລີຍພີ່ນ້ອງເອີຍ. ໂອ້ ບ່າວບຸນນຳຫຼຸດໜ້ອຍໜຶ່ງເນາະ ຄືວ່າຕາມສະຖານະການ ຕາມນັ້ນເນາະ. ນີ້ ພໍມີອັນນີ້ຄ້ຳຢູ່ນີ້ແຫຼະ. ປາດ ພີ່ນ້ອງເອີຍ ຄອມເມັນກັນມາ ຄອມເມັນກັນມາວ່າແມ່ນລົດຜູ້ໃດເນາະ. ຖ່າຍຮູບໄວ້ເປັນທີ່ລະລຶກພີ່ນ້ອງເອີຍ. ນີ້ພີ່ນ້ອງ ຕອນນີ້ກະຖືວ່າເຈົ້າຂອງລົດກໍກຳລັງໄປແຈກຄອກແຈກເຄື່ອງເນາະ. ຊິລອງຄອມເມັນເບິ່ງວ່າຈະມີ FC ເດົາຖືກບໍ່ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຂອງແທ້ເດ້ນີ້ນະພີ່ນ້ອງເນາະ. ປາດໂທ້ ພີ່ນ້ອງ ດີໃຈທີ່ສຸດ. ໄປ ເຮົາໄປເບິ່ງສະຖານທີ່ ຣີວິວສະຖານທີ່ເດ້ມື້ນີ້ພີ່ນ້ອງເອີຍ. ວ່າເປັນຈັ່ງໃດເນາະ ຫຼັງຈາກທີ່ພວກເຮົາໄດ້ຈັດງານເສັດເນາະ ນີ້ ພໍດີເພິ່ນກະມາບໍ່ທັນຮອດເນາະ. ຫວັງວ່າທຸກຄົນຄົງຈະຮູ້ແຫຼະວ່າແມ່ນທີມງານຜູ້ໃດເນາະ ວ່າແຕ່ລະຄັນແມ່ນລົດຜູ້ໃດເນາະ ມີທະບຽນແມ່ນລົດໃຜ ບໍ່ມີທະບຽນລົດໃຜ ແລະຄັນນີ້ແມ່ນລົດໃຜ. ເຂົາຊິວ່າຜີບ້າ ລົດຕົວເອງກໍຈະໃຫ້ຜູ້ອື່ນຖາມ ຊິວ່າແຫຼະເນາະ. ດີໃຈນະພີ່ນ້ອງເອີຍ ດີໃຈ ດີໃຈ. ມື້ອື່ນກໍຈະໄດ້ຮ່ວມງານໄປກັບທີມງານຂອງພວກເຮົາເນາະ. ນີ້ ຈະຮ່ວມທີມງານເດີນທາງ ມື້ອື່ນກໍຈະໄດ້ແບ່ງວຽກແບ່ງງານໃຫ້ອ້າຍເຟືອງ ອະນາໄມຫ້ອງນ້ຳອີ່ຫຍັງຕ່າງ. ຫຼັງຈາກເສັດພິທີມື້ເຊົ້ານີ້ກໍຂົນໂຕະຂົນຕັ່ງເນາະ ອະນາໄມອີ່ຫຍັງຕ່າງ. ອໍ ໂທ້ ພີ່ນ້ອງເອີຍ ມື້ວານນີ້ກວ່າຊິຜ່ານງານໄດ້ເນາະ ກໍສົມຄວນ ແຕ່ພວກເຮົາກໍຜ່ານໄປລະແມ ໝຸ່ນໝົດເລີຍ. ບ່ອນບ່າວເອກ ຜູ້ໃດເຫັນທາງເຟສບຸກນີ້ຈະເຫັນເນາະ ບ່າວເອກດິດຊະເລີຍພີ່ນ້ອງເອີຍ ນີ້ ໄປໝົດເລີຍ ຂີ້ດິນອ້ອມນີ້ໝົດເລີຍພຸ້ນ. ສີເດ້ພີ່ນ້ອງເອີຍເນາະ. ພຸ້ນພີ່ນ້ອງ ໄປເບິ່ງຜົນລະປູກຂອງເຮົາ. ອັນນີ້ຄືຫຼັງຈາກທີ່ພວກເຮົາໄດ້ເສັດງານມອບຮັບໂຄງການເຜົ່າຕົງເຫຼືອງ. ປາດ ໂດດເດັ່ນສະຫງ່າ ສາມຄັນມາຈອດນຳກັນພີ່ນ້ອງເອີຍເນາະ. ອັນນີ້ເປັນຣີວິວພາບບັນຍາກາດສວນພີ່ນ້ອງເອີຍເນາະ. ອັນນີ້ຈະເປັນໝາກຖົ່ວອອກແລ້ວພີ່ນ້ອງເອີຍເນາະ. ນີ້ໝາກຖົ່ວອອກແລ້ວ ນີ້ເນາະ. ອອກໝົດແລ້ວພີ່ນ້ອງເອີຍ ອອກໝົດແລ້ວ. ງາມຂະໜາດພີ່ນ້ອງ. ນີ້ສວນເຜືອກສວນມັນຂອງສາວນົກ ອັນນີ້ໄດ້ກິນແກ່ຕຳຫວາດເດ້ນີ້ນະ. ໂອ້ ງາມຂະໜາດເນາະນີ້. ນີ້ໝາກງານີ້ພີ່ນ້ອງເອີຍ. ສວນກ້ວຍ. ຈັ່ງໃດ ດຽວນີ້ນະ? ປາ ວ່າ ໂອ້ ມັນຖ່າຍຈອ ມັນຖ່າຍຈອ. ດຽວນີ້ພີ່ນ້ອງເອີຍ ດຽວນີ້ຫັ້ນມີອັນ ເຂົາເຈົ້າມາບອກວ່າ ເບົາຫວາດ ແລ້ວກະເບົາຍົງ ໄຂ້ຈ່ອຍຈົນຊິຕິດດູກຕິດໜັງແລ້ວພີ່ນ້ອງເອີຍ. ແທ້ຫວາ? ເບິ່ງຊັ້ນ ອັນ ຊັ້ນກະຊະ ຈັ່ງຊີ້ຊະ ມື້ອື່ນນ້ອງຊິໄປສົ່ງເຂົາເຈົ້າຂຶ້ນໄປເໜືອເນາະ ເໜືອກະວິດເຂດອັນເມືອງພຽງເຮົາແລ້ວ ເຮົາຊິກັບມາ ກັບມາແລ້ວຊິເຮົາກໍເຂົ້າໄປ ເຂົ້າໄປຊ່ວຍກັນ. ຍົງ ຍົງ ໂອ້ ເຂົ້າກໍບໍ່ກິນ ຈໍ ກັບພໍ່ອັນນັ້ນ ກັບພໍ່ຄິງນະ. ເຂົ້າກໍບໍ່ກິນ ແຕ່ສຸດລະ ເຮົາໄປນີ້ເບິ່ງເດີ ຊອກຊື້ຢາ ບໍ່ຮູ້ວ່າມັນຢາຫຍັງນະດຽວນີ້ເນາະ ບໍ່ຮູ້ວ່າເປັນໄຂ້ແມ່ນຫຍັງນະດຽວນີ້ນະ. ມີແຕ່ໄປແປກກໍມາເຊິ່ງໝໍ ຄັນບໍ່ຊື້ກໍຕາຍແທ້. ຈະເບິ່ງຮູ້ລະ ໂອ້ ຈ່ອຍ ໂອ້ ດຽວນີ້ຈ່ອຍແທ້ ແທ້ ເນາະ ລາວກໍຍັງວ່າ ມາບອກເຮົາໄປ ອີນີ້ນີ້ ເຈົ້ານີ້ນະ ວ່າໄປເອົາ ຄັນບໍ່ມາ ບໍ່ເອົາໄປເອົາມາບ້ານຕາຍແລ້ວ. ທັງສອງຄົນ ຈ່ອຍບໍ່ກິນເຂົ້າເລີຍ ບໍ່ກິນ ວ່າກິນນ້ຳສົບ ມັນຍັງປາກຂົບ. ໂອ້ ເປັນໄຂ້ຍຸງ ປາກຂົບ ເຂົາເປັນໄຂ້ຍຸງລະເບິ່ງ ເຮົາກຽມໝໍ້ໄປອັນ ໄປຕົ້ມນັ້ນໃຫ້ເຂົາກິນ ໄຂ້ຍຸງແຫຼະ ຕົ້ມກົກພຸກຫັ້ນນະ ແມ່ນບໍ່? ເອົາໄປຕົ້ມກົກພຸກເບິ່ງ ຊັ້ນເຮົາກໍສອນໃຫ້ເຂົາແດ່ ເກີນວ່າເຂົາມັກປ່າແມ່ນບໍ່? ຢູ່ນຳເຮົາດີບໍ່ດີນະ ບໍ່ມັກ ບັກຢົງ ໂຕບັກຢົງນະສຳຄັນດຽວນີ້ນະ. ມັນເກັ່ງເດ້ບັກຢົງນະ ເຮົາເວົ້ານີ້ບໍ່ຟັງ ຄືບັກຊົງຫັ້ນ ເຫັນບໍ່ ບັດຊິເປັນຊິຕາຍນີ້. ຈຳເປັນພີ່ນ້ອງເອີຍ ດຽວຊິໄດ້ ມື້ອື່ນມື້ຫຍັງກໍຢ່າຟ້າວໄປເດັດຂາດເດີ ຄັນຂ້ອຍບໍ່ໄປຢ່າໄປ ສັ່ງສອນເຂົາ ເກີນວ່າເຂົາມັກຄວາມທຸກຄວາມຍາກ. ໂອ້ໂທ້ ບັກວາດກໍ ບັກວາດບໍ່ແມ່ນເນາະ ພໍ່ຄິງເນາະ ພໍ່ຄິງ ອັນນີ້ຜູ້ເຈັບຕອນເຮົາໄປຕອນນັ້ນເນາະ. ຈ່ອຍຂະໜາດເລີຍບໍ່? ກໍຊິ ໄປມັນຈະແບກ ແບກນະ ຢ່າລືມ ຢ່າລືມນະ ກຽມຜ້າອັດປາກ ນ້ອງນີ້ແຫຼະຊິຊື້ນະ ໃສ່ຖົງມື ການເຂົ້າຕ້ອນເຮົາຕ້ອງເຊບດີໆ ແຕ່ວ່າຊິຂໍອັນສົ່ງທີມງານສາຍບຸນນີ້ກັບກ່ອນໃດ ຢ່າເປີດເອ ເວລາຖ່າຍຄລິບນະ. ໂອ້ ມືຂວານີ້ແມ່ນແນວໃດ ມືຂວານີ້ ຖືວ່ານັ່ງສະມາທິເບິ່ງແລ້ວ ຄັນບໍ່ອອກນີ້ຕາຍ ແທ້ຕາຍ. ໂອ້ ມັນເຈັບຫຼາຍເດ້ ຕາຍຫວາ? ຕາຍແທ້ ເປັນຫຼາຍແທ້ໆບໍ່? ຈ່ອຍຫຼາຍເດ້ ເຂົ້າກໍບໍ່ກິນເລີຍເດ້. ຄັນອອກມື້ ຄັນເອົາໄປມື້ອື່ນນີ້ທັນບໍ່? ທັນ ທັນ ມັນກໍບໍ່ໄກເນາະ ນີ້ຢູ່ບ່ອນເຮົາໄປຫັ້ນນະ. ສັນມື້ຕອນແລງ ກົກໄມ້ ຢາກຈະໄປສົ່ງຈຸດນີ້ກ່ອນເດີ ສົ່ງຈຸດນີ້ແລ້ວ ແລ້ວກໍມັນ ໃຫ້ເຂົາເຈົ້າອັນນັ້ນ. ໂອ້ ພີ່ນ້ອງ ມັນເອົາ ມັນໄດ້ເຕົາຕົວໜຶ່ງ ມັນເອົາເນື້ອອອກມາໃຫ້ເຈົ້າ. ໃສ່ ຢູ່ຫັ້ນ ຜູ້ໃດ? ພໍ່ບຸນໄທ ພໍ່ບຸນໄທມາ? ແທ້ ແທ້ ແທ້ອັນນີ້. ໂອ້ ພີ່ນ້ອງ ຊິເບິ່ງນີ້ກໍບໍ່ທັນຈົບເທື່ອແມ່ ອັນນີ້ມັນໝາກແຕງພີ່ນ້ອງເອີຍ. ໂອ້ ໄປ ຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.